ຊານະ. ໂດນໄດ້ມາ ແອມ ລາວວ່າແຊບ. ລາວວ່າແຊບບໍ່? ໂດຍ. ອໍ ເຮັດບຸນນຳກັນເນາະ. ດູ ເຕີ ເຕີ ງານ ງານ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວເຈັບກະມາກັບນ້ອງຮານ ນ້ອງສາລີ ໄປຫາແມ່ເຖົ້າພີ່ນ້ອງເນາະ. ຕອນນີ້ກະ 7 ໂມງ 00 ພໍດີເລີຍເນາະ. ບ່າວເຈັບກະພານ້ອງຮານ ນ້ອງສາລີມາເປັນໄກພີ່ນ້ອງເນາະ ເພາະວ່າແມ່ເພິ່ນເວົ້າຫຍັງບໍ່ເປັນພີ່ນ້ອງເນາະ. ມີແຕ່ວ່າເຮົາຊິຖ່າຍໃຫ້ເບິ່ງນຳກັນພີ່ນ້ອງເນາະ ເພາະວ່າບ່າວເຈັບກະບໍ່ໄດ້ມາຢາມດົນແລ້ວພີ່ນ້ອງເນາະ. ຕອນນີ້ກະມາຢາມອີກເທື່ອໜຶ່ງ ກະບໍ່ມີຫຍັງຫຼາຍ ເອົານົມຂອງແມ່ພິມໃຫ້ໄປແຈກສອງແພັກ ແລ້ວກະບ່າວເຈັບຊື້ຂະໜົມສ່ວນໜຶ່ງ ແລ້ວກະປາປ໋ອງໃຫ້ແມ່ເພິ່ນນີ້. ບ່າວເຈັບກະບໍ່ມີເງິນພີ່ນ້ອງເນາະ. ສະບາຍດີນ້ອງສາລີ. ໂດຍ ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ຕອນນີ້ຢູ່ໃສຕອນນີ້? ມາຫາແມ່ເຖົ້າ ພາອ້າຍເຈັບມາຫາແມ່ເຖົ້າ ດົນຫຼາຍອ້າຍເຈັບບໍ່ໄດ້ແມ່. ໂອເຄ ໂດຍ ໂດຍ ບໍ່ເປັນຫຍັງ. ໂດຍ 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 ໂດຍ. ໃຫ້ນ້ອງ ເອົາໄມໃຫ້ນ້ອງ. ໂດຍ. ສະບາຍດີ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ ທັງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຍິນດີຕ້ອນຮັບຊ່ອງບ່າວເຈັບ. ໂດຍ ໂອເຄ ສະບາຍດີແມ່ເຖົ້າ. ຕັກສະບາຍດີ ສະບາຍດີ ໂດຍ ສະບາຍດີ. ນົບບໍ່ໄດ້ ເບື້ອງນັ້ນກະຢ່າ ກະຢ່າ ນົບບໍ່ໄດ້ ເບື້ອງນັ້ນກະໄດ້. ສະບາຍດີ ສະບາຍດີ. ໂດຍ ຂະໜ້ອຍ. ໂອ້ ນອນເດິກແທ້ແມ່ເຖົ້າ. ລາວນອນບໍ່ຫຼັບ. ຕອນນີ້ກະ 7 ໂມງແລ້ວ ນອນບໍ່ຫຼັບ. ສະບາຍດີຢູ່ບໍ່ແມ່ເຖົ້າ? ສະບາຍດີບໍ່? ສະບາຍດີ. ສະບາຍດີ. ດົນແລ້ວບໍ່ໄດ້ມາຢາມຫຍັງເນາະ. ໂດຍ. ມີແຕ່ວ່າໃຫ້ນ້ອງສາລີຖາມ ລາວຢາກຖາມອີ່ຫຍັງ. ກິນເຂົ້າແລ້ວບໍ່ແມ່ເຖົ້າ? ກິນເຂົ້າແລ້ວບໍ່? ບໍ່ມີເຂົ້າ ບໍ່ມີເຂົ້າລາວວ່າ. ເບິ່ງເຂົ້າໃນຕິບ ຢ້ານລາວບໍ່ເຂົ້າໃຈ. ມີບໍ່ເຂົ້າ? ຄືຊິມີນະ. ປະໂທ ຈັກເອ ບໍ່ມີ ໄມ່ມີອະໄລ. ໂທ້ ແມ່ເຖົ້າເອີຍ ຈັກຊິວ່າແຫຼະແມ່ເຖົ້າເອີຍນະ. ເຖົ້າແຮງແລ້ວພີ່ນ້ອງເນາະ ຢູ່ຄົນດຽວ. ທາງນີ້ກະດັງໄຟພີ່ນ້ອງເນາະ. ໂດຍ ໂດຍ ມີແຕ່ວ່າ ເອົາ ໃຫ້ນ້ອງສາລີແກະຂະໜົມໃຫ້ແມ່ເຖົ້າລາວກິນແດ່. ໂດຍ ຂໍອະນຸຍາດເດີ FC ໂດຍ ໂດຍ ໃຈບຸນທຸກທ່ານ. ໂດຍ ແລ້ວກະປ້ອນໃຫ້ແມ່ເພິ່ນກິນນະ ແມ່ເຖົ້າເພິ່ນໄດ້ບຸນໄດ້ພີ່ນ້ອງນະ. ປ້ອນໃຫ້ແມ່ເຖົ້າ ເອົາ ປ້ອນຂະໜົມກ່ອນ. ບິ ບິ ແລ້ວກະປ້ອນ ມືລາວບໍ່ສະອາດນະ ປ້ອນໃຫ້. ໃສ່ໄປກ່ອນສະອາດເດີ ເຈົ້າແມ່ປະແຈມດັງ. ໄດ້ ລ້າງຈານນະ. ແອມ ລາວວ່າແຊບ. ລາວວ່າແຊບບໍ່? ໂດຍ. ອໍ ໂດຍ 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 ຂະໜ້ອຍ. ໂດຍ ຂະໜ້ອຍ ໂດຍ ຂະໜ້ອຍ ແມ່ເພິ່ນວ່າ. ເຫຼື້ອມຕາ. ເອົາ ເອົາ ປ້ອນອີກ ປ້ອນອີກ. ປ້ອນ ເອົາໃໝ່ໃຫ້ແມ່ເຖົ້າ. ຫວານບໍ່ແມ່ເຖົ້າ? ງາມ ແມ່ແສງງາມ. ນ້ອງຮານ ຫວານລາວວ່າ. ຫວານບໍ່ແມ່ເຖົ້າ? ຫວານບໍ່? ຫວານ ຫວານ. ແຊບ ແຊບ. ໂດຍ ໂດຍ ອັນມາຢູ່ຈຸງຈຸງ ບໍ່ໄດ້ ບໍ່ໄດ້ກິນເຂົ້າກິນນ້ຳພີ່ນ້ອງເນາະ. ບ່າວເຈັບກໍຊື້ປາປ໋ອງມາໃຫ້ ແຕ່ວ່າບໍ່ມີເຂົ້າ ເຮັດຈັ່ງໃດບັດນີ້ ສອງປ໋ອງ. ອັນນີ້ກໍແມ່ພິມ ຂອງແມ່ພິມ ໄປແຍກເທື່ອລະເລັກເທື່ອລະນ້ອຍພີ່ນ້ອງເນາະ. ບໍ່ມີນົກປາກົງ ໂຕນົກສະຫຼະກິນໄດ້ກໍຕາ ນົກ ແຕ່ວ່ານົກບໍ່ເປັນ ເຄື່ອງໜຶ່ງໃຊ້ງານບໍ່ໄດ້ລະ ກິນ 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 ກິນ. ແປດເຊື່ອມຄູ່ຢາກກໍເຊື່ອມ ໄປໄດ້ເປື້ອນ ແຕ່ໄມ້ເປື້ອນ ມືແມ່ເຖົ້າເປື້ອນ ນີ້ໆ ບໍ່ໄດ້ລ້າງ ເຫັນບໍ່ ເປື້ອນນີ້ ໃຫ້ລູກໃຫ້ຫຼານໄດ້ປ້ອນ. ກູໄປຈຳດັງລະ ໄມ່ໄດ້ເປື້ອນແຕ່ໄມ້ ຢູ່ພະຍາດກໍເກົ່າ. ພະຍາດນີ້ພະຍາດນັ້ນ ແມ່ເຖົ້າເອີຍ ຢູ່ຄົນດຽວ. ສະເລ ກ້ອນແຈວ ນີ້ ຢູ່ຄົນດຽວເລີຍ ໃຕ້ຕົ້ນນະ ບໍ່ມາຢາມກໍບໍ່ໄດ້ພີ່ນ້ອງນະ. ອ້າຍຕຽງ ອ້າຍລີ ມາຢາມຕະຫຼອດ ມາຍາມໃດກໍມາຢາມເນາະ. ເອົາແມ່ລາວໃສ່ຄົນດຽວ ເຂົ້າກໍເບິດແລ້ວ. ຊັບສົມບັດກໍປະມານນີ້ຫຍັງນະ. ໄປ ປ້ອນ ປ້ອນ ກິນ ແມ່ເຖົ້າ ກິນ ກິນ. ກິນ ກິນ. ບໍ່ເວົ້າ ບໍ່ເວົ້າເລື່ອງໂສດເລື່ອງອັນນີ້ ປ້ອນໃຫ້ແມ່ເພິ່ນກິນ. ລາວຖາມບໍ່? ໂດຍ. ເອົາ ກິນ ກິນ ກິນ. ເອົານົມໃຫ້ແມ່ເຖົ້າໄວ້ ນ້ອງຫານແກະ ແກະໃຫ້ແມ່ເຖົ້າລາວ. ແມ່ເຖົ້າລາວ ເຮັດບຸນນຳກັນຫຍັງນະ. ຕູ ເຕືອ ເຕືອ ງ່າຍ ງ່າຍ ຢາບຳລຸງ. ອາຕູ ບຳລຸງ ອາຕູ. ໂທ້ຍ ດອເຕືອ ບຳລຸງ ຢາອຸໄລໃສ່ ໃສ່ ຢາບຳລຸງ. ຕັກເຈງເນາະ ງ່າຍ ຢາໃສ່ ຢາຢູ່ຈັງງາ. ນ້ອງຫານວ່າຈັ່ງໃດກໍ ລາວວ່າ ລົງໄປຕີເດັກມັນເດັກ. ອໍ ນ້ອງຫານນັ້ນວ່າຈັ່ງໃດໃຫ້ແມ່ ລົງໄປ ກິນໃຫ້ມັນອີ່ມ. ແມ່ເຖົ້າວ່າ ລາວວ່າບໍ່ຫວານ. ອໍ ນ້ອງຫານກໍວ່າບໍ່ຫວານກໍກິນ ບຳລຸງ. ຕັກເຈງເນາະ ບໍ່ ພໍລະ ພໍລະ ອັນນີ້ກໍ ບໍ່ຫວານ. ປາປ໋ອງນີ້ແຫຼະ ກິນບໍ່ເບິດ ແຕ່ວ່າໃຫ້ນ້ອງຫານກັບນ້ອງສາລີບອກໃຫ້ແມ່ກິນມື້ອື່ນມື້ໜ້າກໍໄດ້. ໂດຍ ເຈົ້າ ແມ່ເຈົ້າ ນ້ອງມາ ນ້ອງມາໄປຢູ່ເອລຈາແມ່ດອກນະຕຸ. ຜູ້ໜຶ່ງເວົ້າກ່ອນ. ລາວມັນເດັກອ່ອນ. ເອີ ໄອ້ແກ່ ນ້ອງມາໄປຢູ່ຈາແມ່ເອລຈາ. ອັນນີ້ແມ່ນດີໆ ຈັກໜ້ອຍກໍເດັກນ້ອຍລັກກິນຄືເກົ່າ. ນ້ອງຫານ ຢາເວີຍ ເຈົ້າ ເຈົ້າແວ່ ຢາເວີຍ ບໍ່ມີຢາເດີ. ມາຢາມເນາະ. ຄລິບອາດຈະບໍ່ມີຄຸນນະພາບພີ່ນ້ອງເນາະ ແຕ່ວ່າເຮົາກໍເຮັດດ້ວຍໃຈພີ່ນ້ອງເນາະ. ເຮົາກໍຢາກມາຊ່ອຍເນາະ ສ່ຳທີ່ຊ່ອຍໄດ້ນະ ມາເບິ່ງ ມາຢາມວ່າຊັ້ນຊະ. ແຕ່ກໍບໍ່ຮູ້ວ່າຊິໃຫ້ຫຍັງ ເພາະວ່າເຮົາກໍບໍ່ມີເນາະ. ຄລິບມັນອາດຈະບໍ່ມີຄຸນນະພາບຫັ້ນນະ ເຮົາບໍ່ຈັກຊິຖາມ ບໍ່ເຈັບ ບໍ່ຈັກຊິຖາມນີ້ນັ້ນຫຍັງເນາະ. ບໍ່ເຈັບ ບໍ່ເຈັບ ໂດຍ. ນັກເອົາ ນັກເອົາ ຢ້ຽມໄໝ. ຍັບໃກ້ໆນະ ຊິຖ່າຍຮູບໃກ້ແມ່ເຖົ້າ. ໜຶ່ງ ສອງ ໂອເຄ. ແມ່ລາວວ່າຈັ່ງໃດ? ລາວວ່າ ນ້ອງສາລີ ກິນບໍ່? ອາກາດກິນນ້ຳສິ. ໄມ້ນະ ໃຫ້ແມ່ ເຈົ້າ ໝາກພິກເພິ່ນວ່າ ຢາກໄດ້ອີ່ຫຍັງ? ແລ້ວຢາກໄດ້ໝໍ້ບໍ່? ໂດຍ ໝໍ້ ໝໍ້ ຢາກໄດ້ໝໍ້ ຢາກໄດ້ໝໍ້. ໂດຍ. ຖາມເບິ່ງລາວຊິເຮັດຫຍັງໝໍ້? ໝໍ້ແມ່ນຕາຕາກະແດະ ລາວວ່າຢາກເຮັດກິນເອງ. ໂດຍ. ລາວວ່າເຮັດເອງກິນເອງ. ອໍ ລາວຢາກເຮັດແນວກິນແນວຢາກນີ້ບໍ່? ໂດຍ. ແຕ່ວ່າກໍຄິດບໍ່ໄດ້ດອກ ເຮັດບໍ່ໄດ້ດອກ. ເຮັດບໍ່ໄດ້ດອກເນາະ ມືເບື້ອງໜຶ່ງກໍໃຊ້ງານບໍ່ໄດ້ລະ. ໂດຍ. ເບື້ອງນີ້ ມີແຕ່ບອກໃຫ້ແມ່ເຖົ້າວ່າແມ່ນແຫຼະ ກິນນຳລູກນຳຫຼານຫັ້ນແຫຼະ ລະເຮັດບໍ່ໄດ້ດອກ ຄິດວ່າ. ແມ່ເຖົ້າ ຢາກນອນແລ້ວບໍ່? ໂອ້ຍ ເພິ່ນຢາກພັກຜ່ອນ ກໍຢ່າລະ ບໍ່ຄວນ. ມາເບິ່ງທຳອິດກໍແມ່ເພິ່ນກຳລັງດັງໄຟ ເພິ່ນວ່າໃຫ້ດັງໄຟແດ່ ໜາວ ແມ່ເພິ່ນວ່າ. ຫັ້ນລາວເອີ້ນ ລາວເອີ້ນບໍ່? ໂອ້ ໂຫ ຫຼາຍກໍເຈັບ ເຈັບ ບໍ່ໄດ້ຍິນດອກເນາະ. ເວລານ້ອງເວົ້າກໍເວົ້າໃສ່ໄມເອົາ. ໂດຍ ໂດຍ. ແມ່ເຖົ້າວ່າບັດເວົ້າກໍເຈັບ ໄປນອນພັກຜ່ອນເນາະ ເປັນຕຸ່ມ. ເວລາເວົ້າ ເວົ້າໃສ່ໄມເອົາ ມັນບໍ່ໄດ້ຍິນ. ໂດຍ ໂດຍ. ແມ່ລາວວ່າຈັ່ງໃດ? ແມ່ວ່າບັດເວົ້າລະເຈັບ ເຈັບໜ້າເອິກ. ເຈັບບໍ່? ໂອ້ຍ ໂດຍ ເຫັນນົມແລ້ວຈະວ່າຜິດກົດອີກພີ່ນ້ອງນະ. ໂອເຄ ໂອເຄ. ລາວວ່າຄັນນີ້ ຄັນ ເປັນຕຸ່ມ. ໂອ້ ເປັນຕຸ່ມນີ້. ເປັນຕຸ່ມນີ້ ແຕ່ວ່າບໍ່ກ້າຖ່າຍ ເປັນຕຸ່ມ ຢ້ານວ່າຜິດກົດ ເຈັບ ຍັງວ່າ ບັດຈັບລະເຈັບ. ແມ່ລາວວ່າຫຍັງ? ລາວວ່າເຈັບ ເຈັບ ບັດເຖິງນ້ອງຫານມາຈັບນີ້ເຈັບ. ອໍ ເຈັບໜ້າເອິກນີ້. ກໍໂປ້ ຫຼືກໍ ໂອເຄ ເຈັບແຮງບໍ່ແມ່ເຖົ້າ? ເຈັບແຮງ ເຈັບນີ້ ເຈັບນີ້ ເຈັບນີ້. ລູກຫຼານກໍບໍ່ຈັກຊິເຮັດແນວໃດລະແມ່ ມີແຕ່ມາໃຫ້ກຳລັງໃຈ ມາຢາມ ລູກຫຼານກໍມາເບິ່ງນ້ອງສາລີກັບນ້ອງຫານ. ໂດຍ. ເພາະວ່າບ່າວເຈັບກໍຊິກັບບ້ານນະ ແຕ່ວ່າບໍ່ໄດ້ມາຢາມແມ່ເຖົ້າ ກໍເລີຍຕັ້ງໃຈມາຊະຈັກໜ້ອຍໜຶ່ງນະ ແລ້ວກໍຊວນນ້ອງສາລີ ແລ້ວກໍນ້ອງຫານ. ໂດຍ. ເພາະວ່າບ່າວເຈັບກິນເຂົ້າຢູ່ບ້ານນ້ອງຫານພີ່ນ້ອງເນາະ ຊື້ໄຂ່ມາກິນນຳກັນ. ລຸກອີກແລ້ວ ຈັກລຸກ ຍາມຢາກລຸກກໍລຸກ ຍາມຢາກນອນກໍນອນເນາະ ແມ່ເຖົ້າເນາະ. ເຫງົາບໍ່ ຢູ່ຜູ້ດຽວເຫງົາບໍ່ແມ່ເຖົ້າ? ເຫງົາ ເຫງົາ. ຟືນບໍ່ມີ ຟືນບໍ່ມີ ບໍ່ມີຟືນ. ນອນກາງຄືນໜາວບໍ່ແມ່? ໜາວບໍ່? ໜາວ ໜາວ. ຜ້າຫົ່ມກໍມີບໍ່ພໍດອກ ຄົນເຖົ້າໜາວ. ບໍ່ຮູ້ວ່າລາວຄິດຫຍັງຕອນນີ້ພີ່ນ້ອງເນາະ. ໄດ້ເຫັນພາບຕົວເອງແລ້ວພີ່ນ້ອງເນາະ. ຕ້ອງຢູ່ຄົນດຽວ. ທີມງານເຮົາກໍບໍ່ໝັ້ນໃຈວ່າເປັນຫຍັງຕ້ອງຢູ່ຄົນດຽວເນາະ. ເຮົາກໍບໍ່ຢາກເວົ້າເຖິງບຸກຄົນທີສາມພີ່ນ້ອງເນາະ. ເຮົາບອກແມ່ກະ ລາວວ່າຈັ່ງໃດເນາະ? ເຫັນຜີ ລາວວ່າເຫັນຜີ. ອັນໃດ ອັນໃດນະ? ເພິ່ນວ່າເຫັນຜີ ລາວວ່າເຫັນຜີແຖວ ແຖວນີ້ກໍມີ. ໂອ້ ຢ້ານ ຈະບອກໝໍແລ້ວຈະເອົາແທ້ ບໍ່ຮູ້ຄືກັນ. ໂດຍ ໂດຍ ຢ້ານ ແຕ່ວ່າເຮົາບໍ່ເຫັນ. ບໍ່ ໂດຍ ລາວວ່າລາວເຫັນ ແຕ່ເຮົາບໍ່ເຫັນ. ໂອ້ ບໍ່ລະມາເຫັນ ບໍ່. ໂດຍ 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 ໄມ້ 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 ເອົາ ມີແຕ່ວ່າ ບໍ່ແມ່ນ ບອກແມ່ເພິ່ນ ເອົາກັບ ໃຫ້ໂຈ້ຍເດີ ໃຫ້ໂຈ້ ຢາກໃຫ້ແມ່ພັກຜ່ອນຫັ້ນນະ ແມ່ເບັກພັກຜ່ອນເດີ ໃຫ້ໂຈ້ຍ. ຂໍແມ່ເພິ່ນແດ່ ໃຫ້ໂຈ້ຍເດັກ ໃຫ້ແມ່ເພິ່ນພັກຜ່ອນ. ໂດຍ ເດເດັງໃຫ້ ເດັງໃຫ້ ໃຫ້ໂຈ້ ແມ່ເບັກພັກຜ່ອນເດີ ເອົາ. ມື້ໜ້າ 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 ເຈົ້າສະໂນ ມື້ ເຈົ້າສະໂນ ນ້ອງມາເວັງ ຢູ່ບໍ່ໄດ້ມີເງິນວ່າຊັ້ນຊະ ແມ່ເພິ່ນຢາກກິນ. ໂດຍ ຢາກກິນໝາກກ້ຽງບໍ່? ໂດຍ ໂດຍ ໝາກກ້ຽງກັບໝາກມ່ວງ ໝາກກ້ຽງກັບໝາກມ່ວງພີ່ນ້ອງເນາະ. ໂດຍ ເອົ້າ ເກືອແປ້ງນົວທີ່ເບົາເຈັບໃຫ້ເບິດລະ ເຈັງ ໃຫ້ຕຽງ ໃຫ້ລີ ໃຫ້ພີ່ນ້ອງ ພີ່ນ້ອງເປັນຜູ້ເຮັດ ເບິດລະ. ໂດຍ ບາງເທື່ອກໍລາວໄປ ໃຫ້ແມ່ເຖົ້າແດ່ແບບນີ້ ເຂົາເຮັດກິນນຳກັນ ແມ່ເຖົ້າເຮັດບໍ່ເປັນ. ໂດຍ ນ້ຳສົ້ມ ລາວກໍເວົ້າ ມີແຕ່ເວົ້າ ລາວກໍເວົ້າໄປເລີຍ ວ່າລາວຢາກກິນນົມ ຢາກກິນນ້ຳຫວານ ຢາກກິນໝາກກ້ຽງ ຢາກກິນໝາກມ່ວງ ສະຫຼຸບງ່າຍໆກໍຄື ແມ່ລາວຢາກກິນຂອງຫວານພີ່ນ້ອງເນາະ. ແຕ່ວ່າເບົາເຈັບກະບໍ່ຄ່ອຍມີງົບປານໃດພີ່ນ້ອງເນາະ ກໍຢ່າວ່າກັນ. ແມ່ຢາກກິນຂອງຫວານ ສະຫຼຸບງ່າຍໆເລີຍ ຂອງຫວານອີ່ຫຍັງກໍໄດ້ ຂໍແຕ່ເປັນຂອງຫວານ. ເລັກຕາຊອຍກໍໂອເຄຢູ່ ແຕ່ວ່າແມ່ເພິ່ນວ່າບໍ່ຫວານພີ່ນ້ອງເນາະ ມັນຈືດໆ. ແຕ່ວ່າຂໍແມ່ເພິ່ນພັກຜ່ອນ ເພາະວ່າແມ່ເພິ່ນຢາກນອນ ພັກຜ່ອນ ແມ່ເບັກເອົາ ໃຫ້ໂຈ້ ເບັກ ແມ່ເບັກ ກັບກ່ອນເດີແມ່ເຖົ້າ. ໂດຍ ໃຫ້ພັກຜ່ອນກ່ອນ ໄປ ໄປ ລາວນອນ ແມ່ເບັກ ລາວຊິນອນຈັ່ງໃດບັດນີ້ ໂອ້ ບໍ່ໄດ້ກາງມຸ້ງອີກພີ່ນ້ອງ ໂທ້ ໄປ ກັບບັດນີ້ ໃຫ້ໂຈ້ ບາຍບາຍ ມີແຕ່ຈົບຄລິບຢູ່ນີ້ກ່ອນ. ໂດຍ ໂອເຄ ພີ່ນ້ອງເນາະ ເບົາເຈັບກໍຊິຂໍໂຕກັບບ້ານກ່ອນພີ່ນ້ອງເນາະ ເພາະວ່າຕອນນີ້ກໍ 7 ໂມງປາຍແລ້ວພີ່ນ້ອງເນາະ 1 ທຸ່ມ ປະມານ 1 ທຸ່ມ 7 ໂມງລະ 7 ໂມງຂອງລາວພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານ ທີ່ໃຫ້ກຳລັງໃຈເບົາເຈັບ ແລ້ວກະນ້ອງຫານ ນ້ອງສາລີ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງນະ ອາຍຸໝັ້ນຂວັນຍືນນະ ສາທຸ. ສາທຸ. ເອົາ ຄລິບນີ້ເບົາເຈັບກໍຊິຈົບຄລິບຢູ່ນີ້ເລີຍເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ. ບາຍບາຍ. ບໍ່ພາວຕິ ຂ້ອຍອອກກ່ອນ. ກິນໝາກເຜັດເລີຍ. ຮະ?